ນະຄອນຫຼວງວຽງຈັນ ເປັນເມືອງເອກຂອງ ສປປ ລາວ, ເປັນສູນກາງທາງດ້ານວັດທະນະທຳ, ເສດຖະກິດສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການພົວພັນຕ່າງປະເທດ, ມີການຈະເລີນເຕີບໂຕທາງດ້ານພື້ນຖານໂຄງລ່າງເສດຖະກິດ ແລະ ວັດທະນະທຳສັງຄົມຢ່າງວ່ອງໄວ. ນະຄອນຫຼວງວຽງຈັນປະກອບມີເກົ້າຕົວເມືອງ, ມີແມ່ນ້ຳສາຍຫຼັກຄືແມ່ນ້ຳຂອງ, ແມ່ນ້ຳງື່ມ, ປະສານສົມທົບກົມກຽວກັບບັນດາແຫຼ່ງທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ ແລະ ປະຫວັດສາດທີ່ລືຊື່, ສ້າງຄວາມສົນໃຈ ແລະ ປະທັບໃຈຢ່າງຫຼວງຫຼາຍໃຫ້ແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ຽວຊົມວິຖີຊີວິດ, ຮີດຄອງປະເພນີຂອງບັນດາເຜົ່າ. ດັ່ງຄຳຂວັນຊາວນະຄອນຫຼວງວຽງຈັນທີ່ໄດ້ເວົ້າວ່າ, ມາວຽງຈັນຊົມຂົວມິດຕະພາບ, ກາບໄຫວ້ຫໍພະແກ້ວ, ຊົມສວນປະຕູໄຊ, ໄຫວ້ພະທາດຫຼວງມິ່ງຂວັນ, ຊົມວິວທິວທັດແຄມຂອງ, ຫາດຊາຍສີທອງດອນຈັນ, ຊິມລົດອາຫານນານາຊາດ, ເທິງຫໍຜາສາດ 14 ຊັ້ນ, ພັກຜ່ອນເທິງວິມານສະຫວັນໂຮງແຮມດອນຈັນພາເລດລືນາມ. ແຂວງຜົ້ງສາລີ ເປັນແຂວງພູດອຍ, ຕັ້ງຢູ່ທີ່ທາງພາກເໜືອສຸດຂອງປະເທດລາວ, ທິດຕາເວັນອອກມີຊາຍແດນຕິດກັບ ສສ ຫວຽດນາມ ແລະ ທິດຕາເວັນຕົກສຽງເໜືອຕິດກັບ ສປ ຈີນ, ປະກອບມີເຜົ່າລາວ, ລື້, ຫໍ້, ກໍ, ຢ້າວ, ກຳພູຊາງ, ຜູ້ນ້ອຍ, ມົ້ງລາຍ, ກຶມມຸ, ກໍມູຈີ, ກໍມູຊາງ, ຮາຢີ ແລະ ເຜົ່າອື່ນໆ. ແຂວງຜົ້ງສາລີມີເຈັດເມືອງ, ມີແຫຼ່ງທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ ແລະ ປະຫວັດສາດຫຼາຍແຫ່ງເປັນໜ້າໄປທ່ຽວຊົມ. ອາກາດສົດໃສປອດໂປ່ງ, ມີພູຟ້າທີ່ສູງຈາກໜ້ານ້ຳທະເລ 1,625 ແມັດ, ເຮັດໃຫ້ມີອາກາດເຢັນສະບາຍຕະຫຼອດປີ. ດັ່ງຄຳຂວັນທີ່ໄດ້ເວົ້າວ່າ, ຜົ້ງສາລີປຽບຄືດັ່ງສະຫວັນ, ຊັ່ງວິມານດ່ານແດນພູດອຍ, ເປັນດິນແດນວິລະຊົນ, ຮັກຄອນພົງພັນເຊື້ອງາມເຫຼືອຫຼາຍ, ພູຟ້າທະເລຫຼວງມອນໃຫຍ່, ເຊີນຊິມປາພູຟ້າ, ດື່ມເຫຼົ້າຂຽວ, ແອ່ວສະຖານທີ່ເບິ່ງຮີດຄອງປະເພນີເອກະລັກຫຼາຍເຜົ່າເຊື້ອ, ເປັນຂອງຕ້ອນແດ່ທ່ານຜູ້ຊົມ. ແຂວງຫຼວງນ້ຳທາ ຕັ້ງຢູ່ທາງທິດຕາເວັນຕົກສຽງເໜືອຂອງປະເທດ, ປະກອບມີຫ້າເມືອງ, ເຕັມໄປດ້ວຍວັດທະນະທຳ, ວິຖີຊີວິດ, ຮີດຄອງປະເພນີອັນຈົບງາມຂອງບັນດາເຜົ່າ, ສ້າງຄວາມດຶງດູດ ແລະ ປະທັບໃຈໃຫ້ແກ່ນັກທ່ອງທ່ຽວຈາກພາຍໃນ ແລະ ຕ່າງປະເທດ. ມີປ່າສະຫງວນແຫ່ງຊາດນ້ຳຫ້າ ແລະ ແຫຼ່ງທ່ອງທ່ຽວອື່ນໆ. ດັ່ງຄຳຂວັນທີ່ໄດ້ເວົ້າວ່າ, ບັ້ນຮົບຫຼວງນ້ຳທາ, ພະທາດໃຫຍ່ຊຽງແປງ, ຊາບຊຶ້ງກັບວັດທະນະທຳຫຼາຍເຜົ່າ, ເຂົ້າຊອຍແຊບເມືອງສິງ, ລິງລາຍແພໄໝມ່ອນ, ທ່ຽວປ່າສະຫງວນແຫ່ງຊາດນ້ຳຫ້າ, ເຂດພັດທະນາເສດຖະກິດພິເສດບໍ່ເຕັນແດນຄຳ, ຮ່ວມເຕັ້ນແຊນຳສາວໄຕດຳແທ້ລະນາ. ແຂວງອຸດົມໄຊ. ແຂວງອຸດົມໄຊຕັ້ງຢູ່ທາງທິດຕາເວັນຕົກສຽງເໜືອຂອງປະເທດລາວ, ປະກອບມີເຈັດເມືອງ, ທິດເໜືອຕິດກັບ ສປ ຈີນ, ແຂວງຫຼວງນ້ຳທາ, ທິດຕາເວັນອອກຕິດກັບແຂວງຜົ້ງສາລີ, ທິດໃຕ້ຕິດກັບແຂວງຫຼວງພະບາງ ແລະ ທິດຕາເວັນຕົກຕິດກັບແຂວງບໍ່ແກ້ວ. ສະນັ້ນ, ແຂວງອຸດົມໄຊຈຶ່ງເປັນທາງຜ່ານໄປມາຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ກໍຄືນັກທຸລະກິດ. ແຂວງອຸດົມໄຊກໍຄືແຂວງອື່ນໆ ປະກອບມີຫຼາຍຊົນເຜົ່າທີ່ມີວັດທະນະທຳ, ຮີດຄອງປະເພນີ ແລະ ວິຖີຊີວິດແຕກຕ່າງກັນ. ນອກຈາກນັ້ນ, ຍັງມີບັນດາແຫຼ່ງທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ ແລະ ປະຫວັດສາດທີ່ໂດດເດັ່ນ, ໜ້າສົນໃຈຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ດັ່ງຄຳຂວັນຂອງແຂວງອຸດົມໄຊໄດ້ເວົ້າວ່າ, ທ່ຽວອຸດົມໄຊ ໄປຊົມທຳມະຊາດ, ນ້ຳຕົກຕາດຫົວນ້ຳກັດ, ຊົມວັດທະນະທຳຊົນເຜົ່າ, ໄຫວ້ພະເຈົ້າສິງຄຳ, ດື່ມນ້ຳຊາພັນປີ, ຂີ່ເຮືອທ່ອງທ່ຽວທຳມະຊາດແຄມຂອງ. ແຂວງບໍ່ແກ້ວ ຕັ້ງຢູ່ທິດຕາເວັນຕົກສຽງເໜືອຂອງປະເທດເຮົາ, ມີຊາຍແດນຕິດກັບລາຊະອານາຈັກໄທທາງດ້ານຕາເວັນອອກ ແລະ ທິດຕາເວັນຕົກຕິດກັບສະຫະພາບມຽນມາ. ປະກອບມີຫ້າເມືອງ, ມີຫຼາຍຊົນເຜົ່າດຳລົງຊີວິດຢູ່ຮ່ວມກັນ. ນອກຈາກນັ້ນ, ແຂວງບໍ່ແກ້ວຍັງເປັນທີ່ຕັ້ງຂອງເຂດສາມຫຼ່ຽມຄຳ, ເຊິ່ງເປັນຈຸດທີ່ເສັ້ນຊາຍແດນຂອງສາມປະເທດມາພົບກັນ, ໂດຍມີແມ່ນ້ຳຂອງຂັ້ນລະຫວ່າງລາວ, ໄທ ແລະ ມຽນມາ. ສະນັ້ນຈຶ່ງພາໃຫ້ເກີດມີແຫຼ່ງທ່ອງທ່ຽວທຳມະຊາດ, ວັດທະນະທຳ ແລະ ປະຫວັດສາດ, ດຶງດູດໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມ, ດັ່ງຄຳຂວັນທີ່ໄດ້ເວົ້າວ່າ, ບໍ່ແກ້ວ ມະນີລ້ຳຄ່າ, ຊົມປ່າດອກງິ້ວບານ, ເທດສະບານບັນດາເຜົ່າ, ຖິ່ນເມືອງເກົ່າສຸວັນນະໂຄມຄຳ, ຊົມຖ້ຳນ້ຳຍູ້, ອູ້ສາວລາວຢວນ, ຊວນຊົມວັດຈອມເຂົາມະນີລັດ, ໄຫວ້ພະທາດສຸວັນນະຜາຄຳ. ແຂວງຫຼວງພະບາງ ຕັ້ງຢູ່ທາງພາກເໜືອຂອງປະເທດລາວ, ປະກອບດ້ວຍ 12 ເມືອງ, ເປັນແຂວງທີ່ເຕັມໄປດ້ວຍມົນສະເໜ່. ບໍ່ວ່າໃຜໆທີ່ໄດ້ມີໂອກາດໄປຢ້ຽມຢາມ ກໍພາກັນຫຼົງໄຫຼ, ຕິດໃຈ ແລະ ຢາກຫວນຄືນກັບໄປອີກ. ແຂວງຫຼວງພະບາງຖືກຮັບຮອງເປັນເມືອງມໍລະດົກໂລກຈາກອົງການຢູເນສໂກ ເມື່ອປີ 1995. ມີສະຖາປັດຕະຍະກຳອັນເກົ່າແກ່ທີ່ຍັງຖືກປົກປັກຮັກສາໄວ້. ພ້ອມກັນນັ້ນກໍຍັງມີບັນດາແຫຼ່ງທ່ອງທ່ຽວທາງດ້ານທຳມະຊາດ, ວັດທະນະທຳ, ປະຫວັດສາດທີ່ລືຊື່ໄປທົ່ວໂລກ. ເໝືອນຄຳຂວັນໄດ້ເວົ້າວ່າ, ຫຼວງພະບາງເມືອງງາມອາຮາມຮຸ່ງ, ເມືອງນຸ່ງສິ້ນໄໝ, ຂວັນໃຈນັກທ່ອງທ່ຽວ, ເມືອງກ້ຽວຄຳຫວານ, ຕຳນານເມືອງຄັບທຸ້ມ, ງາມພູຕັ້ງກາງເມືອງ, ເລື່ອງລືວັດທະນະທຳ, ເອາະຫຼາມໄຊສະຄານ, ງາມຊ່ວງເຮືອເດືອນເກົ້າ, ວັດເກົ່າແກ່ມາກມີ, ຕາດກວາງຊີ, ຖ້ຳຕິ່ງ, ເປັນມິ່ງເມືອງ, ເມືອງມໍລະດົກໂລກ. ແຂວງຊຽງຂວາງ ຕັ້ງຢູ່ທາງພາກເໜືອຂອງ ສປປ ລາວ, ມີເຈັດເມືອງ, ມີຊາຍແດນຕິດກັບ ສສ ຫວຽດນາມ, ມີຫຼາຍຊົນເຜົ່າດຳລົງຊີວິດຢູ່ຮ່ວມກັນ, ປະກອບດ້ວຍບັນດາແຫຼ່ງທ່ອງທ່ຽວທາງດ້ານທຳມະຊາດ, ວັດທະນະທຳ ແລະ ປະຫວັດສາດ, ອັນສ້າງສິ່ງຈູງໃຈໃຫ້ແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດປະທັບໃຈ. ມີອາກາດປອດໂປ່ງເຢັນສະບາຍຕະຫຼອດປີ, ເພາະຕັ້ງຢູ່ເທິງພູພຽງສູງກວ່າລະດັບນ້ຳທະເລ 1,200 ກວ່າແມັດ, ຂະໜານນາມວ່າ ສະວິດເຊີແລນເມືອງລາວ. ດັ່ງຄຳຂວັນເວົ້າວ່າ, ຊຽງຂວາງພູກູດມີໄຊ, ທົ່ງໄຫຫີນລືນາມ, ສາວງາມເມືອງພວນ, ເຊີນຊວນທ່ຽວຊົມແຂວງວີລະຊົນ. ແຂວງຫົວພັນ ຕັ້ງຢູ່ພາກຕາເວັນອອກສຽງເໜືອຂອງລາວ, ປະກອບດ້ວຍ 10 ເມືອງ, ມີຊາຍແດນຕິດກັບ ສສ ຫວຽດນາມ, ແຂວງຫຼວງພະບາງ ແລະ ແຂວງຊຽງຂວາງ. ມີຫຼາຍຊົນເຜົ່າ ເປັນຕົ້ນກໍແມ່ນລາວລຸ່ມ, ໄທຂາວ, ໄທແດງ, ໄທເໜືອ, ໄທນ້ອຍ, ມົ້ງ, ຂະມຸ ແລະ ອື່ນໆ. ນອກຈາກນີ້ແລ້ວ ກໍຍັງມີບັນດາແຫຼ່ງທ່ອງທ່ຽວທາງດ້ານທຳມະຊາດ, ວັດທະນະທຳ ແລະ ປະຫວັດສາດ. ມີອາກາດປອດໂປ່ງເຢັນສະບາຍຕະຫຼອດປີ, ດັ່ງຄຳຂວັນໄດ້ເວົ້າວ່າ, ງົດງາມພູຜາ, ນ້ຳມ້າສ່ອງໃສ, ວຽງໄຊປະຫວັດສາດ, ຜ້າໄໝຊຳໃຕ້, ຫີນຕັ້ງຫົວເມືອງ, ຖິ່ນພູສາມເຫຼົ່າ, ຄັກເຂົ້ານ້ຳລິນ, ແຜ່ນດິນວີລະຊົນ. ແຂວງໄຊຍະບູລີ ຕັ້ງຢູ່ຝັ່ງຂວາແມ່ນ້ຳຂອງ ທາງທິດຕາເວັນຕົກສຸດຂອງປະເທດລາວ, ປະກອບມີ 11 ເມືອງ, ມີຫຼາກຫຼາຍຊົນເຜົ່າ, ມີຮີດຄອງປະເພນີ, ວິຖີຊີວິດ ແລະ ວັດທະນະທຳແຕກຕ່າງກັນ. ດ້ວຍເຫດນັ້ນ, ຈຶ່ງເຮັດໃຫ້ແຂວງໄຊຍະບູລີ ມີແຫຼ່ງທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ, ປະຫວັດສາດ ທີ່ໜ້າສົນໃຈຢ່າງຫຼວງຫຼາຍ, ສາມາດດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ. ດັ່ງຄຳຂວັນເວົ້າວ່າ, ງາມທາດປວກເມືອງຄອນ, ປະນົມນ້ອມພະທາດມັດຄຳເມືອງເງິນ, ແສນເພີດເພີນພະທາດຊຽງໄມ້, ເມືອງຊຽງຮ່ອນອອນຊອນບຸນບັ້ງໄຟ, ເມືອງປາກລາຍງາມເຫຼືອຫຼາຍ ສາວດອກຝ້າຍຈັນເມືອງແກ່ນທ້າວ, ຫວານນ້ຳໝາກພ້າວເມືອງບໍ່ແຕນ, ແດນພູເຂົາຊ້າງເມືອງຫົງສາ, ເມືອງທົ່ງຮວງເຂົ້າກັງເມືອງພຽງ, ສຽງຂັບລຳລ້ອງຮຸ່ງເມືອງໄຊຍະບູລີ. ແຂວງວຽງຈັນເປັນທີ່ຕັ້ງຂອງນະຄອນໄພໜາມທີ່ຮຸ່ງເຮືອງເຫຼືອງເຫຼື້ອມໃນສະໄໝອານາຈັກລ້ານຊ້າງ, ໃນຍຸກເຈົ້າຟ້າງຸ່ມມະຫາກະສັດ ຜູ້ທ້ອນໂຮມດິນແດນອັນກວ້າງໃຫຍ່ໄພສານ, ປະກອບມີ 11 ເມືອງ ແລະ ກໍມີແຫຼ່ງທ່ອງທ່ຽວທາງດ້ານທຳມະຊາດ, ວັດທະນະທຳ, ປະຫວັດສາດທີ່ໜ້າສົນໃຈ, ດັ່ງຄຳຂວັນທີ່ໄດ້ເວົ້າວ່າ, ເມືອງເກົ່າໄພໜາມ ລືນາມອ່າງນ້ຳງື່ມ, ຕຳນານເດີ່ນລາຍງ້າວ, ອູ່ເຂົ້າຊາວເມືອງ, ຄົນເຮືອງຂັບງຶ່ມ, ດື່ມດ່ຳທຳມະຊາດ, ປະຊາລາດສາມັກຄີ. ແຂວງບໍລິຄຳໄຊຕັ້ງຢູ່ທາງພາກກາງຂອງປະເທດລາວ, ມີເນື້ອທີ່ທັງໝົດ 14,863 ກິໂລຕາແມັດ, ປະກອບມີເຈັດເມືອງຄື ເມືອງປາກຊັນ, ເມືອງທ່າພະບາດ, ເມືອງປາກກະດິງ, ເມືອງບໍລິຄັນ, ເມືອງຄຳເກີດ, ເມືອງວຽງທອງ ແລະ ເມືອງໄຊຈຳພອນ. ແຂວງບໍລິຄຳໄຊໄດ້ຮັບການສ້າງຕັ້ງຂຶ້ນເປັນແຂວງໃໝ່ໃນປີ 1983 ເຊິ່ງແຍກອອກຈາກແຂວງວຽງຈັນ ແລະ ແຂວງຄຳມ່ວນ. ແຂວງບໍລິຄຳໄຊແມ່ນປະກອບໄປດ້ວຍ 30 ກວ່າຊົນເຜົ່າ, ເປັນແຂວງທີ່ມີຫຼາຍຊົນເຜົ່າອາໄສຢູ່ຫຼາຍກວ່າໝູ່ໃນປະເທດລາວ, ມີດ່ານຊາຍແດນຕິດກັບສອງປະເທດ, ທິດຕາເວັນອອກຕິດກັບ ສສ ຫວຽດນາມ, ທິດຕາເວັນຕົກຕິດກັບປະເທດໄທ. ແຂວງດັ່ງກ່າວ ອຸດົມສົມບູນໄປດ້ວຍແຫຼ່ງທ່ອງທ່ຽວທາງດ້ານວັດທະນະທຳ, ຮີດຄອງປະເພນີ ແລະ ວິຖີຊີວິດ, ເປັນສິ່ງທີ່ຈູງໃຈໃຫ້ແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມນັບມື້ນັບເພີ່ມຂຶ້ນ, ໂດຍສະເພາະກໍແມ່ນວັດພະບາດ ຕັ້ງຢູ່ແຄມທາງເລກທີ 13 ໃຕ້. ວັດດັ່ງກ່າວແມ່ນມີຄວາມສັກສິດ ແລະ ເກົ່າແກ່. ນອກຈາກນີ້ກໍຍັງມີແຫຼ່ງທ່ອງທ່ຽວທາງດ້ານທຳມະຊາດ ເປັນຕົ້ນກໍແມ່ນ ຕາດຊາຍ ຕັ້ງຢູ່ບໍລິເວນປ່າສະຫງວນແຫ່ງຊາດພູເຂົາຄວາຍ, ຕາດຍອງ ບ້ານຍາງເຄືອ, ຖ້ຳມັງກອນ, ຜານາງຮ້ອງ ແລະ ແຫຼ່ງທ່ອງທ່ຽວທາງດ້ານທຳມະຊາດອື່ນໆ, ໂດຍສະເພາະກໍແມ່ນແຫຼ່ງທ່ອງທ່ຽວຊົມບັ້ງໄຟພະຍານາກ, ເປັນປາກົດການທາງດ້ານທຳມະຊາດ ທີ່ເປັນຕາໜ້າລຶກລັບ ແລະ ອັດສະຈັນ ເໝືອນດັ່ງຄຳຂວັນທີ່ວ່າ ຖິ່ນອາໄສສາວເມີຍຜູ້ໂສພາ, ຖິ່ນຢູ່ໂຕສາວຫຼາ, ໄມ້ເກດສະໜາຄຳແພງ, ທົ່ງນາແຊງກວ້າງໄກ, ພະບາດໃຫຍ່ໂພນສັນ, ຄົນຊາລືກ່າວເອີ້ນ ແດນກຸຫຼາບປາກຊັນ. ແຂວງຄຳມ່ວນປະກອບມີ 12 ເມືອງ, ມີຊາຍແດນຕິດກັບ ສສ ຫວຽດນາມ ທາງທິດຕາເວັນອອກ ແລະ ທິດຕາເວັນຕົກ ຕິດກັບປະເທດໄທ. ແຂວງຄຳມ່ວນກໍຄືກັບບັນດາແຂວງອື່ນໆຂອງປະເທດລາວ, ຍ້ອນພູມສາດໄດ້ເຮັດໃຫ້ແຂວງຄຳມ່ວນປະກອບມີຫຼາຍແຫຼ່ງທ່ອງທ່ຽວທຳມະຊາດ, ວັດທະນະທຳ ແລະ ປະຫວັດສາດ ທີ່ໜ້າທ່ຽວໜ້າຊົມຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຊາວເມືອງຄຳມ່ວນມີຄຳຂວັນວ່າ ຄຳມ່ວນ ດິນແດນທຳມະຊາດ, ປະຫວັດສາດວີລະຊົນ, ຕົ້ນກຳເນີດລຳພະຍາມະຫາໄຊ, ກິນຊຸບໜໍ່ໄມ້, ແກງໄກ່ໃສ່ສານ, ນະມັດສະການພະທາດສີໂຄດຕະບອງ, ເປັນເຈົ້າຂອງເຂົ້າໜົມປ່ານ, ປະສານປວງປະຊາ, ເລັ່ງລັດພັດທະນາ, ຊ່ວຍປະຊາໃຫ້ມີສຸກ. ແຂວງສະຫວັນນະເຂດ ມີຊາຍແດນຕິດກັບປະເທດໄທ ແລະ ສສ ຫວຽດນາມ, ປະກອບດ້ວຍ 15 ເມືອງ, ເປັນແຂວງທີ່ໃຫຍ່ທີ່ສຸດໃນປະເທດລາວ. ຍ້ອນແນວນັ້ນຈຶ່ງສ້າງໃຫ້ແຂວງສະຫວັນນະເຂດ ເກີດມີຫຼາຍແຫຼ່ງທ່ອງທ່ຽວທາງດ້ານປະຫວັດສາດ, ທຳມະຊາດ ແລະ ວັດທະນະທຳ, ເຊິ່ງມັນໄດ້ສະແດງອອກໃນຄຳຂວັນທີ່ເວົ້າວ່າ ສະຫວັນນະເຂດ ຜືນແຜ່ນດິນຄຳ, ພະທາດອີງຮັງ, ສະຖານບູຮານສະຫງ່າ, ສັດໂລກໄດໂນເສົາ 100 ລ້ານປີ, ປະເພນີລ້ຳເລີດ, ກຳເນີດຂັບລຳສີ່ຈັງຫວະ. ແຂວງຈຳປາສັກ ປະກອບດ້ວຍ 10 ເມືອງ, ມີຊາຍແດນຕິດກັບປະເທດກຳປູເຈຍທາງທິດໃຕ້ ແລະ ທິດຕາເວັນຕົກ ຕິດກັບປະເທດໄທ. ແຂວງຈຳປາສັກເປັນແຂວງທີ່ມີແຫຼ່ງທ່ອງທ່ຽວທາງດ້ານທຳມະຊາດ, ວັດທະນະທຳ ແລະ ປະຫວັດສາດ ໂດ່ງດັງໄປທົ່ວໂລກ. ໜຶ່ງໃນນັ້ນກໍມີຜາສາດຫີນວັດພູ, ເຊິ່ງໄດ້ຖືກຮັບຮອງເປັນມໍລະດົກໂລກຈາກອົງການຢູເນສໂກ. ນອກຈາກນີ້ກໍຍັງມີສະຖານທີ່ແຫຼ່ງທ່ອງທ່ຽວທີ່ມີຄວາມສວຍສົດງົດງາມ ແລະ ໜ້າອັດສະຈັນ ເໝືອນດັ່ງຄຳຂວັນຂອງຊາວແຂວງຈຳປາສັກທີ່ໄດ້ເວົ້າວ່າ ເອກະລັກວັດພູ, ກຸຫຼາບປາກເຊ, ກາເຟປາກຊ່ອງ, ນ້ຳຂອງໂຕນຄອນ, ສີພັນດອນລືນາມ. ແຂວງສາລະວັນ ຕັ້ງຢູ່ທາງພາກໃຕ້ຂອງປະເທດລາວ, ປະກອບດ້ວຍແປດເມືອງ, ມີຊາຍແດນຕິດກັບ ສສ ຫວຽດນາມ ທາງດ້ານທິດຕາເວັນອອກ ແລະ ປະເທດໄທ ທິດຕາເວັນຕົກ, ມີ 14 ຊົນເຜົ່າອາໄສຢູ່, ມີຫຼາກຫຼາຍທາງດ້ານຮີດຄອງປະເພນີ ແລະ ວິຖີຊີວິດວັດທະນະທຳແຕກຕ່າງກັນ, ອັນໄດ້ສ້າງໃຫ້ມີແຫຼ່ງທ່ອງທ່ຽວທາງດ້ານທຳມະຊາດ, ວັດທະນະທຳ, ປະຫວັດສາດ ຢັງຢາຍໄປທົ່ວແຂວງ. ຍ້ອນແນວນັ້ນ, ຄຳຂວັນຂອງຊາວແຂວງສາລະວັນຈຶ່ງໄດ້ເວົ້າວ່າ ໝາກພ້າວນາໄຊ, ປີ້ງໄກ່ນາປົງ, ເຫຼົ້າຂາວເມືອງຄົງ, ລຳວົງສາລະວັນ ຫຼື ສາລະວັນຂີ່ໄຮ້ ຂາຍຊ້າງແລກກະບອງ. ແຂວງເຊກອງ ຕັ້ງຢູ່ທາງພາກໃຕ້ຂອງປະເທດລາວ, ມີຊາຍແດນຕິດກັບ ສສ ຫວຽດນາມ ທາງທິດເໜືອ, ທາງທິດຕາເວັນອອກ, ປະກອບມີສີ່ເມືອງ, ມີຫຼາຍຊົນເຜົ່າດຳລົງຊີວິດຢູ່ຮ່ວມກັນ, ມີຮີດຄອງປະເພນີວິຖີຊີວິດ ແລະ ວັດທະນະທຳທີ່ແຕກຕ່າງກັນ, ເປັນແຂວງທີ່ມີແຫຼ່ງທ່ອງທ່ຽວທຳມະຊາດ, ວັດທະນະທຳ, ປະຫວັດສາດ ບໍ່ນ້ອຍໜ້າແຂວງອື່ນໆ, ເຊິ່ງມັນໄດ້ສະແດງອອກໃນຄຳຂວັນຂອງຊາວແຂວງເຊກອງທີ່ວ່າ ເອກະລັກພູນາງລາວ, ແວວວາວຄານາ, ຊື່ນໃຈທ່ຽວວັງໄຊ, ດື່ມເຫຼົ້າໄຫເມືອງດັກຈຶ້ງ, ຄະນຶງຫາສາຍທາລາຕົກຕາດແຝກ, ແປກພະໄທຢ່າລືມໄປຂໍປັນກອກ, ບອກຄວາມສາມັກຄີ ໄປຮູ້ຈັກປະເພນີບັນດາເຜົ່າ. ແຂວງອັດຕະປື ຕັ້ງຢູ່ພາກໃຕ້ຂອງປະເທດລາວ, ປະກອບມີຫ້າເມືອງ, ມີຊາຍແດນຕິດກັບ ສສ ຫວຽດນາມ, ມີດິນດຳນ້ຳຊຸ່ມ ແລະ ມີຫຼາຍແຫຼ່ງທ່ອງທ່ຽວທາງດ້ານທຳມະຊາດ, ວັດທະນະທຳ ແລະ ປະຫວັດສາດທີ່ໜ້າສົນໃຈ, ດັ່ງຄຳຂວັນທີ່ໄດ້ເວົ້າວ່າ ລຳນ້ຳໃສ, ປ່າໄມ້ຂຽວ, ທ່ອງທ່ຽວໜອງຟ້າ, ຊົມຜາຮຽງຊານໄຊ, ໄຫວ້ພະອົງແສນ, ພັກແດນສາມັກຄີ ຫຼື ອັດຕະປືປຶ້ງ ຂາຍຄຳແລກໄກ່. ແຂວງໄຊສົມບູນ. ແຂວງໄຊສົມບູນເປັນແຂວງທີ 18 ສ້າງຕັ້ງຂຶ້ນເມື່ອປີ 2013 ຕັ້ງຢູ່ໃຈກາງຂອງປະເທດລາວ. ທິດເໜືອ ແລະ ທິດຕາເວັນອອກ ຕິດກັບແຂວງຊຽງຂວາງ, ທິດໃຕ້ຕິດກັບແຂວງບໍລິຄຳໄຊ ແລະ ທິດຕາເວັນຕົກຕິດກັບແຂວງວຽງຈັນ, ປະກອບດ້ວຍຫ້າເມືອງຄື ເມືອງອະນຸວົງ, ເມືອງລ່ອງແຈ້ງ, ເມືອງລ້ອງຊານ, ເມືອງຮົ່ມ ແລະ ເມືອງທ່າໂທມ. ປະກອບມີຫຼາຍຊົນເຜົ່າ, ແຕ່ສ່ວນໃຫຍ່ກໍແມ່ນເຜົ່າມົ້ງ. ມີອາກາດສົດຊື່ນ, ອຸນຫະພູມສະເລ່ຍ 20 ອົງສາ. ເນື້ອທີ່ສ່ວນໃຫຍ່ເປັນເຂດພູດອຍ, ອຸດົມສົມບູນໄປດ້ວຍແຫຼ່ງທ່ອງທ່ຽວທາງດ້ານທຳມະຊາດ, ວັດທະນະທຳ ແລະ ປະຫວັດສາດ, ເປັນຕົ້ນກໍແມ່ນພູເບ້ຍ, ເປັນພູສູງກວ່າໝູ່ໃນປະເທດລາວ, ເຊິ່ງມີຄວາມສູງ 2820 ແມັດ ທຽບໃສ່ລະດັບໜ້ານ້ຳທະເລ. ມີຕາດຫ້ວຍນົກ, ເປັນຕາດທີ່ມີນ້ຳໄຫຼຕະຫຼອດປີ, ອາກາດເຍືອກເຢັນສະບາຍ. ມີສັນພູໝອກ ເປັນແຫຼ່ງທ່ອງທ່ຽວທາງດ້ານທຳມະຊາດ. ໃນຍາມເຊົ້າຈະມີໝອກປົກຫຸ້ມຢູ່ບໍລິເວນພູແຫ່ງນີ້, ຄ້າຍຄືກັບທະເລໝອກ ແລະ ຍັງມີນ້ຳຕົກຕາດຜາແຈ້ງ, ນ້ຳຕົກຕາດຍອງ, ຕາດປຸງ. ນອກຈາກນີ້ກໍຍັງມີແຫຼ່ງທ່ອງທ່ຽວທາງດ້ານວັດທະນະທຳ ແລະ ປະຫວັດສາດທີ່ລືຊື່ ເຊັ່ນ ຖ້ຳເຈົ້າອະນຸວົງ, ເຮືອນເກົ່າວັງປ້າວ, ເຮືອນພັກຜ່ອນອະດີດເຈົ້າຊີວິດ ແລະ ສິມລ່ອງແຈ້ງ. ເໝືອນຄຳຂວັນວາດພາບວ່າ ຄົ້ນຫາປະຫວັດສາດເມືອງລ່ອງແຈ້ງ, ແຍງຊົມທຳມະຊາດ, ສັນພູໝອກ, ຊອກຫາວີລະກຳຖ້ຳເຈົ້າອະນຸວົງ, ລົງລ່ອງເຮືອຊົມທິວທັດທີ່ທ່າໂທມ, ກິນເຂົ້າປ່າສາມັກຄີທີ່ຕະຫຼາດຜາແຊບລ່ອງຊານ, ຊົມຕຳນານນ້ຳຕົກຕາດແຈແລເມືອງຮົ່ມ.